ສະບາຍດີ. ມາເລເຊຍກໍຢູ່ຍາກແຫຼະພີ່ນ້ອງ ເບິ່ງ ບໍ່ເຫັນຫຍັງເລີຍ. ອັນນັ້ນເປັນຄວັນມົນລະພິດຈາກການໄຟໄໝ້ອິນໂດເນເຊຍ ຢູ່ໃນເມືອງ. ອັນນີ້ກໍຄືໃນເມືອງຂອງມາເລເຊຍ ແຕ່ວ່າເບິ່ງທາງນອກ ບໍ່ເຫັນຫຍັງເລີຍ. ທຸກປີອາກາດຮ້ອນ ແລ້ວມັນຈະມີໄຟໄໝ້ປ່າ. ອາກາດຮ້ອນ ໄຟໄໝ້ປ່າເນາະ ແລ້ວຄວັນມັນມາຮອດຢູ່ມາເລ. ເບິ່ງຢູ່ນອກມັນກໍມືດຕື້ໆເລີຍ. ອັນຕະລາຍພີ່ນ້ອງ. ຢູ່ມາເລ ຢູ່ມາເລກໍຮ້ອນ ອາກາດຮ້ອນ ແດດຮ້ອນ. ແຕ່ຢູ່ອິນໂດເນເຊຍຫັ້ນ ທຸກປີອາກາດຮ້ອນ ມັນຈະມີແບບໄຟໄໝ້ປ່າຫັ້ນນະ. ແຕ່ວ່າຜົນກະທົບມັນຮອດມາເລເຊຍ ບາງທີອາດຮອດໄທເນາະ ຊາຍແດນຫັ້ນນະ. ດຽວຂ້ອຍຊິໃຫ້ເບິ່ງກ້ອງຫຼັງ. ອັນນີ້ຂ້ອຍມານອກເນາະ ມານັ່ງແບບຊົມບັນຍາກາດ. ມື້ນີ້ແບບອາກາດບໍ່ຮ້ອນປານໃດ ແຕ່ວ່າເບິ່ງບໍ່ເຫັນຫຍັງເລີຍ ມີແຕ່ຄວັນ ມີແຕ່ແບບ ຄືບັນຍາກາດບ້ານເຮົາແບບລະດູໜາວຈັ່ງຊີ້ ເບິ່ງບໍ່ເຫັນພູເຂົາ ເບິ່ງຫຍັງ. ດຽວຊິປິ່ນກ້ອງຫຼັງໃຫ້ເບິ່ງ ເບິ່ງ ຈະບໍ່ເຫັນຫຍັງເລີຍ ບໍ່ເຫັນຫຍັງເລີຍ ມີແຕ່ອັນນັ້ນເນາະ ໝອກເປັນຄືກັບໝອກຄວັນຫັ້ນນະ ຄວັນມົນລະພິດຈາກການໄຟໄໝ້ ໄຟໄໝ້ຢູ່ປ່າຢູ່ອິນໂດເນເຊຍ. ຮູ້ສຶກວ່າຊິໜັກ ທຸກໆປີກໍມີ ແຕ່ວ່າບໍ່ເຫັນປານນີ້ເນາະ ບ່ອນຂ້ອຍຢູ່ ແຕ່ວ່າປີນີ້ຮູ້ສຶກວ່າຊິໜັກ. ອັນຕະລາຍພີ່ນ້ອງ ສູດເຂົ້າເນາະ. ເດັກນ້ອຍມາຫຼິ້ນ ບັນຍາກາດກໍຊິດີ. ຝົນຕົກຢຸດເດນີ້ ແຕ່ວ່າມືດຕື້ໆ ຢູ່ໜ້າຊັອບປິງ. ເບິ່ງ ມືດເລີຍ ຄືໝອກນັ້ນແຫຼະ. ແຕ່ວ່າປວດຫົວເດ້ພີ່ນ້ອງ ຢູ່ນອກຫຼາຍ. ແທນທີ່ຈະສູດອາກາດບໍລິສຸດ ບໍ່ແມ່ນເດ້ ສູດຄວັນພິດແບບນີ້. ທຳມະຊາດ ທຳມະຊາດ ເປັນໄພທຳມະຊາດ. ໝອກເຕັມ ເບິ່ງທາງໃດກໍມີແຕ່ໝອກ. ເບິ່ງ ຢູ່ໃນເມືອງຕຶກໜາໆ ກໍຈະເຫັນຄວັນແບບໝອກລອຍ ແລະ ບໍ່ແມ່ນໝອກ ແມ່ນຄວັນ ຄວັນຈາກໄຟໄໝ້ປ່າພີ່ນ້ອງ. ເບິ່ງຕາມຖະໜົນຫົນທາງຄືກັນໄປ ມືດໝອກ ຄືເມກນັ້ນແຫຼະ ແຕ່ຈິງມັນເປັນຄວັນໄຟ ບໍ່ແມ່ນ ຄວັນຈາກການໄຟໄໝ້ປ່າ ມາຮອດຢູ່ໃນເມືອງ. ຢູ່ໃນປະເທດເຂົາຄືຊິໜັກເນາະ ມາຮອດຢູ່ໃນມາເລແບບນີ້ເລີຍ. ໃຫ້ເບິ່ງອີກ ມືດຕື້ໆແບບນີ້ເລີຍ. ເບິ່ງຕາມຖະໜົນຫົນທາງອັນນັ້ນ ອັນນີ້ຝົນຕົກເດ້ ຝົນບໍ່ຕົກແຮງ. ເບິ່ງບໍ່ຄ່ອຍຊັດ ໃນກ້ອງອັນນີ້ມັນຍັງແບບຊັດເຈນດີຫັ້ນນະ ແຕ່ຈິງເບິ່ງມັນ ອັນນັ້ນກໍລາງໆ. 5 ວິນາດ ບາຍບາຍ. ແສບຈະມູກ.